ເອົາ ພີ່ນ້ອງເອີຍ ເປີດພາບມາກໍຍັງຢູ່ທີ່ບ້ານເບົາຕູນຄືເກົ່າ ພີ່ນ້ອງເນາະ. ສຳລັບ EP ນີ້ກໍບໍ່ໄດ້ມີຫຍັງຫຼາຍ ກໍຊິມາເວົ້າເລື່ອງ ຊິມາຖາມທາງຊ່າງ ເລື່ອງນີ້ແຫຼະ ເວົ້າກ່ອນເລີຍພີ່ນ້ອງ ຍັງບໍ່ທັນມີເງິນດອກ ແຕ່ວ່າເວົ້າກ່ອນເລີຍ ຊິຖາມຊ່າງເພິ່ນກ່ອນເລີຍວ່າ ສົມມຸດວ່າຕັດຫຼັງຄາ ເພາະວ່າເບົາຕູນຊິໃສ່ໂຄງສ້າງເຫຼັກ ສົມມຸດຕັດຫຼັງຄາ ແລ້ວກະເຫຼັກຕ້ອງໃຊ້ເທົ່າໃດ ມີເຫຼັກຫຍັງແດ່ ປະມານເທົ່າໃດ ກໍຊິໄດ້ຕີລາຄາ ຊິຖາມທາງຊ່າງເພິ່ນວ່າລາຄາເທົ່າໃດ ຖ້າເພິ່ນບໍ່ຮູ້ກໍເບົາຕູນຊິເຂົ້າໄປຖາມຢູ່ໃນເມືອງ ວ່າເຫຼັກແບບນີ້ແບບນີ້ລາຄາເທົ່າໃດ ຊິໄດ້ຮູ້ລາຄາ ພີ່ນ້ອງເນາະ ຊິໄດ້ແຈ້ງພີ່ແຈ້ງນ້ອງໃຫ້ຮູ້ນຳກັນ ພີ່ນ້ອງເນາະ. ກະທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ກະຢ່າຟ້າວເບື່ອ ຢ່າຟ້າວໜ່າຍກັນເດີ ພີ່ນ້ອງ. ສຳລັບມື້ນີ້ເບົາຕູນກະລຸຍດຽວ ກໍຄືບໍ່ໄດ້ໄປກັບນ້ອງບອງ ພີ່ນ້ອງ ນ້ອງບອງເພິ່ນໄປໃນເມືອງ ພີ່ນ້ອງ. ເມື່ອກີ້ນີ້ກໍເຫັນຢູ່ນຳ ຕອນເລືອກຕັ້ງເມື່ອກີ້ເຫັນນ້ອງບອງ ເຫັນນ້ອງເພິ່ນມາເລືອກຕັ້ງຄືກັນ ບໍ່ໄດ້ລົມຊ້ຳ ເພິ່ນຟ້າວຢາກເມືອ ເບົາຕູນກຳລັງໄປຮອດ ເພິ່ນຟ້າວຢາກເມືອ ເພິ່ນເມືອກ່ອນເລີຍ ກໍເລີຍໃຫ້ເພິ່ນເມືອ ເພິ່ນວ່າເພິ່ນຢາກໄປທ່າແຕງ ເພິ່ນຄາວຽກ ພໍດີເບົາຕູນກໍໄດ້ໂທຖາມເມື່ອກີ້ວ່າ ທັນບໍ່ ໄປຖ່າຍຄລິບນຳກັນ ເພິ່ນບາງເທື່ອມື້ນີ້ກໍຊິໄດ້ໄປທາງບ້ານປະລາຍ ພີ່ນ້ອງເອີຍ ເພິ່ນວ່າຊິໄດ້ໄປເວົ້າເລື່ອງໄຟໂພງຢູ່ຫັ້ນ ແລ້ວກໍຊິເຂົ້າໄປຖາມສາຍໄຟຢູ່ໃນເມືອງວ່າເທົ່າໃດ ຊິໄດ້ແຈ້ງພີ່ແຈ້ງນ້ອງຮູ້ນຳກັນ ຂອງນ້ອງດາເພິ່ນ. ໄປ ພີ່ນ້ອງເອີຍ ຕອນນີ້ເບົາຕູນກໍຢູ່ໃນຮົ່ມ ພີ່ນ້ອງ ເບິ່ງສັງເກດການຢູ່ ທາງທີມງານຊ່າງເພິ່ນເຮັດ ຊິຊ່ອຍຫຍັງກໍຊ່ອຍບໍ່ເປັນ ກະທີ່ຈິງກະເບົາຕູນເຄີຍຈັບເຄີຍຊ່ອຍທາງຊ່າງເພິ່ນ ກໍບໍ່ເປັນຫຍັງ ບໍ່ຈັບກໍໄດ້ ເພາະວ່າເຮົາແຫຼະມັນບໍ່ຄ່ອງ ພີ່ນ້ອງເອີຍ ມັນບໍ່ຄ່ອງນະ ຈັບຜິດຈັບຖືກ ທາງເພິ່ນກໍເພິ່ນຮູ້ແດ່ ເພິ່ນຈັບໄວ. ນີ້ ເບົາຕູນເອົາປຶ້ມມາ ປຶ້ມຂຽນ ຊິໄດ້ມາຈົດມາແຕ້ມຂໍ້ມູນ ຫຼືວ່າເຫຼັກທີ່ຈະຊື້ ຖ້າມີເງິນຊື້ ກໍຄືຖາມທາງຊ່າງເພິ່ນກ່ອນ ພີ່ນ້ອງ. ກໍຢ່າງທີ່ເບົາຕູນໄດ້ເວົ້າເມື່ອກີ້ນີ້ ເລື່ອງເງິນເລື່ອງຄຳນີ້ມັນກໍຍັງບໍ່ມີ ແຕ່ວ່າກໍຊິສອບຖາມທາງຊ່າງກ່ອນ ສອບຖາມເບິ່ງຄ່າວໆກ່ອນວ່າສ່ຳໃດ ສົມມຸດວ່າຊື້ມານີ້ ມີຈັກໂຕ ແລ້ວກະມີເຫຼັກຂະໜາດເທົ່າໃດແດ່ ຈະໄດ້ສອບຖາມທາງຊ່າງຕຸ້ຍເພິ່ນ ເພາະວ່າຊ່າງຕຸ້ຍເພິ່ນເປັນຊ່າງໂດຍຕົງເລີຍ ຊ່າງໂດຍຕົງ ເປັນຊ່າງກໍ່ໂດຍຕົງເລີຍ ຊ່າງຕຸ້ຍ ເພິ່ນເຮັດທຸກຮູບແບບ ບໍ່ວ່າແຕ່ໂຄງສ້າງເຫຼັກເພິ່ນກໍເຮັດ ໂຄງສ້າງໄມ້ເພິ່ນກໍເຮັດ ເພິ່ນຮູ້ ແລ້ວນີ້ກໍເບົາຕູນໃຫ້ເພິ່ນໄລ່ແລ້ວຫຼັງໄມ້ ຕັ້ງແຕ່ມື້ນັ້ນແຫຼະ ເບົາຕູນບອກໃຫ້ເພິ່ນໄລ່ ເພິ່ນເມືອເຮືອນວ່າໄລ່ໃຫ້ແດ່ ໄລ່ຄ່າວໆວ່າເທົ່າໃດ ແລ້ວບັດນີ້ໄປຮູ້ນຳກັນວ່າທາງຊ່າງຕຸ້ຍເພິ່ນໄລ່ໄດ້ເທົ່າໃດ. ໄປ ພີ່ນ້ອງ ໄປຫາທາງຊ່າງຕຸ້ຍ ແລະ ຊ່າງແດງເລີຍ. ເນາະ ນີ້ກໍພໍດີແລ້ວເລີຍພີ່ນ້ອງ ທາງເທຄານນີ້ແລ້ວສຳເລັດເສັດສິ້ນ. ນີ້ທາງນີ້ກໍລ້າງຄຸ ລ້າງສວນ ລ້າງລໍ້ ໂທ້ ນີ້ ສະບາຍດີ ຫຼາຍເທື່ອກະເກງໃຈ ເກງໃຈທີມງານເພິ່ນ ເປີດພາບມາຍາມໃດກະສະບາຍດີເດີ ສະບາຍດີເດີ ອ້າຍຕຸ້ຍຈົນຂີ້ຄ້ານຊິຍໍມືນົບ ໂທ້ ແຕ່ວ່າສຳເລັດເສັດສິ້ນເລີຍມື້ນີ້ພີ່ນ້ອງ. ໂທ້ ກໍຖືວ່າຕາມແບບເລີຍພີ່ນ້ອງ ຕາມແບບທີ່ບ່າວຕູນເຄີຍໃຫ້ເບິ່ງຕັ້ງແຕ່ຕອນແລກໆແຕ່ກີ້ ແບບນີ້ແຫຼະ ແບບນີ້ແຫຼະ ແຕ່ວ່າອາດຈະສີຫຍັງອາດຈະບໍ່ຄືຕາມແບບກໍມີ. ສຳລັບທາງອັນນີ້ແມ່ນປະຕູພີ່ນ້ອງ ປະຕູປ່ອງອຽມ ປະຕູນີ້ແຫຼະ ປະຕູໃຫຍ່ ປະຕູນ້ອຍ ແລ້ວກໍຍາວພຸ້ນ ແລ້ວກໍນ້ອຍ ປະຕູນ້ອຍ ແບບສະໄຕປະຕູນ້ອຍ ອັນ ອ້າຍຕຸ້ຍຄືຊິເຄີຍເຫັນຢູ່ເນາະ ອ້າຍຕຸ້ຍ ປະຕູນ້ອຍຢູ່ຂ້າງຫັ້ນນະ ນີ້ ອ້າຍຕຸ້ຍ ຢູ່ນີ້ໜຶ່ງ ປະຕູນ້ອຍ ຢູ່ນີ້ໜຶ່ງ ແລ້ວກະຢູ່ກາງນີ້ແບບສະໄຕແບບຕົບແຕ່ງ. ອ້າຍກໍຊິເຄີຍເຫັນຢູ່. ເຫັນຢູ່ໄດ໋ ເຫັນຢູ່. ແນວນັ້ນແຫຼະ. ນີ້ສະໄຕແບບວ່າ ຄືປະຕູໃນໃດຄື ອັນນີ້ແມ່ນປະຕູເລີຍ ປະຕູນ້ອຍຍາວເລີຍ ຢູ່ນີ້ປະຕູນ້ອຍຍາວເລີຍ ຢູ່ກາງຕົບແຕ່ງ ແລ້ວກະນີ້ມີຂອບ ຂອບໄປພຸ້ນ ໄປເທິງ ແລ້ວກະໄປພຸ້ນເລີຍຂອບ ແລ້ວກະຫຼັງຄາໂຕນີ້ ຫຼັງຄາໂຕນີ້ແມ່ນບໍ່ໄດ້ໃສ່ສັງກະສີ ຫຼືບໍ່ໄດ້ໃສ່ອາລູຊິງ ແຕ່ຈະເທນັ້ນເລີຍ ເທຄອນກຣີດເລີຍ ປັບ ເທຄອນກຣີດເລີຍ ແລ້ວກະມີຂອບໄປພຸ້ນ. ສະໄຕແບບນັ້ນຂອງບ່າວຕູນ ອາດຈະແລ້ວຊ້າ ຫຼືແລ້ວໄວ ກະຢາກໄດ້ແບບນັ້ນພີ່ນ້ອງເນາະ. ກະເທີນໄດ້ເຮັດແລ້ວ ເທີນໄດ້ເທື່ອໜຶ່ງ ເວົ້າເລື່ອງເຮືອນນີ້ບໍ່ຢາກເຮັດຫຼາຍເທື່ອພີ່ນ້ອງເອີຍ. ເທີນໄດ້ເຮັດກະເຮັດໃຫ້ແນວໃດມັນງາມ ແນວໃດມັນຢູ່ໄດ້ດົນເລີຍ. ປາດ ທາງຊ່າງເພິ່ນກະກະກຽມ. ໂອເຄ ກະມີແຕ່ວ່າໃຫ້ທາງຊ່າງເພິ່ນກຽມເຄື່ອງກຽມຂອງ ເພາະວ່າຊິເມືອເລີຍບໍ່ມື້ນີ້? ໃຫ້ກຽມເຄື່ອງກຽມຂອງກ່ອນ ແລ້ວຈຶ່ງມາຄຸຍກັນເລື່ອງຫຼັງຄາເລີຍ. ໃຫ້ທາງຊ່າງເພິ່ນກຽມເຄື່ອງ ບ່ວງຖ້ວຍບ່ວງໄປຫັ້ນເລີຍກໍໄດ້ ດຽວນ້ອງເກັບມ້ຽນ ອ້າຍແນງ. ດຽວນ້ອງເກັບມ້ຽນເອງ. ນີ້ທາງຊ່າງຕຸ້ຍ ເພິ່ນເກັບມ້ຽນ ເກັບມ້ຽນເດ້ ໂຕໃດມັນອັນນັ້ນເດ້. ອັນນີ້ແມ່ນຊາຍທີ່ບ່າວຕູນຊື້ມື້ນັ້ນ ພໍດີຊາຍກະພໍດີໄດ້ໃສ່ຕໍ່. ສ່ຳນີ້ກໍຍັງບໍ່ພໍດອກ ຄິດວ່າຄັນໄດ້ເຮັດຕໍ່ນະ. ກໍຢ່າງທີ່ບ່າວຕູນເວົ້າພີ່ນ້ອງເອີຍ ກໍບາງເທື່ອວ່າກໍ່ກ່ອນກໍມີ ບາງເທື່ອວ່າຕັດຫຼັງຄາກ່ອນກໍມີ ກໍແລ້ວແຕ່ເບິ່ງຄວາມເປັນຈິງພີ່ນ້ອງ. ແລະເລື່ອງກໍ່ນີ້ບ່າວຕູນ ຢ່າງທີ່ບ່າວຕູນໄດ້ເວົ້າວ່າ ບໍ່ແນ່ໃຈວ່າຈະໃຫ້ທາງຊ່າງເພິ່ນກໍ່ບໍ່ ເພາະວ່າບ່າວຕູນກໍບໍ່ມີເງິນພຽງພໍທີ່ຈະໃຫ້ຊ່າງກໍ່ ກໍຊິລອງຖາມຫາພີ່ນ້ອງເບິ່ງ ຖ້າພີ່ນ້ອງວ່າງ ແຕ່ກໍເກງໃຈຢ້ານພີ່ນ້ອງເພິ່ນບໍ່ວ່າງ ເພາະວ່າມັນກໍເຂົ້າລະດູການເຮັດຮົ້ວເຮັດສວນແລ້ວ ຊ່ວງເດືອນ 2 ເດືອນ 3 ເດືອນ 3 ເດືອນ 4 ນີ້ກໍເລີ່ມແລ້ວເດ້ ເລີ່ມເຮັດຮົ້ວເຮັດສວນແລ້ວທາງບ້ານເຮົາ. ກະຊິຫາທາງພີ່ນ້ອງກະຮູ້ສຶກເກງໃຈ ແຕ່ວ່າທາງທີ່ດີທີ່ສຸດນີ້ກະຢາກຕັດຫຼັງຄາກ່ອນພີ່ນ້ອງ. ເພາະວ່າຫຍັງ ຄັນຕັດຫຼັງຄານີ້ກະຊິໄດ້ ຄັນມີຫຼັງຄາ ຮອດຍາມຝົນຕົກພຸ້ນກະຊິໄດ້ເຮັດຢູ່ໃນເອົາ ເພາະວ່າຝົນຕົກກະບໍ່ປຽກ ເພາະວ່າມີຫຼັງຄາແລ້ວ. ປະມານນັ້ນ. ດຽວບ່າວຕູນຊິຖ່າຍອ້ອມໆໄປເບິ່ງພີ່ນ້ອງ ເບິ່ງໃຫ້ທົ່ວເລີຍ. ນີ້ ແຕ່ວ່າເວົ້າເລື່ອງຄວາມແຂງແຮງພີ່ນ້ອງເນາະ ກະຫຼາຍຄອມເມັນ ບາງຄົນຄອມເມັນວ່າແບບນີ້ມັນບໍ່ແຂງແຮງ ແຕ່ວ່າອັນນ່າ ຊ່າງ ທີມງານແບບຊ່າງທີ່ເປັນແບບຊ່າງແດ່ ເຄີຍເຮັດເຮືອນຢູ່ບ້ານນີ້ ເຂົາເຈົ້າມາເບິ່ງຫັ້ນນະ ເຂົາເຈົ້າມາເບິ່ງ ເຂົາເຈົ້າມາເບິ່ງຕົວຈິງເລີຍ ເຂົາເຈົ້າມາຢືນເບິ່ງ ເຂົາມາເບິ່ງ ແລ້ວເຂົາກໍເວົ້າວ່າແບບນີ້ແຂງແຮງດີ ເພິ່ນວ່າແຂງແຮງຄັກ ເພາະວ່າໃນການກໍ່ຫຍັງຂອງຊ່າງເພິ່ນ ເພິ່ນໃສ່ເຫຼັກຢູ່ໃນຫຍັງຫັ້ນນະ ເພິ່ນວ່າແຂງແຮງ. ແລ້ວບ່າວຕູນກໍຖາມວ່າ ສົມມຸດວ່າດິນເດ ມັນມີຄວາມເປັນໄປໄດ້ບໍ່ ມັນຊິຮຸບລົງ ຫຼືວ່ານີ້ເສົາມັນຊິຮຸບລົງ? ທາງເພິ່ນວ່າ ເພິ່ນກໍເລີຍຖາມວ່າ ຕອນຂຸດແຕ່ກີ້ນີ້ ຂຸດຮອດໃສ ຮອດບໍ່ດິນເກົ່າ? ບ່າວຕູນກໍຕອບເລີຍວ່າ ແມ່ນ ຕອນທາງທີມງານຂຸດແມ່ນຮອດດິນເກົ່າເລີຍ. ເພິ່ນຂຸດດິນໃໝ່ນີ້ ຄວາມໝາຍຄືເພິ່ນຂຸດດິນທີ່ຖົມໃໝ່ ແລ້ວກໍຈົນຮອດດິນເກົ່າຫັ້ນເລີຍນະ ດິນເກົ່າຫັ້ນນະ ເພິ່ນຂຸດ ແລ້ວກໍດິນເກົ່າເພິ່ນຍັງຂຸດອີກ 10-20 ເຊັນ ແລ້ວເພິ່ນຂຸດດິນເກົ່າ ທາງທີມງານຊ່າງເພິ່ນໄດ້ຂຸດ ກໍໜ້າຈະມັນບໍ່ມີບັນຫາສຳລັບໂຕນີ້. ຕອນປັດຈຸບັນນີ້ຊິມີບັນຫາກໍຄື ສຳລັບບ່າວຕູນຄິດວ່າບັນຫາກໍຄືດິນນີ້ຍັງບໍ່ທັນໄດ້ຮຸບລົງຫຼາຍປານໃດ ແຕ່ກໍຕ້ອງໃຊ້ເວລາ ຕ້ອງໃຊ້ເວລາ ແລ້ວກໍບ່າວຕູນກໍຊິຫົດນ້ຳໃສ່ ຫົດນ້ຳອີ່ຫຍັງຕ່າງໆນີ້ແຫຼະ ຕົວໃດມັນສູນເກີນທີ່ເຫຼືອກໍໄປຖົມໄປເບື້ອງນັ້ນ ຫຼືວ່າຖົມຂ້າງໆນີ້ກໍໄດ້ ຕົວທີ່ເຫຼືອ. ສູງພີ່ນ້ອງເອີຍ. ມື້ນັ້ນບ່າວຕູ້ນັ້ນຢາກຈົກເລີຍເດ້ພີ່ນ້ອງ ຢາກຈົກຫ້ອງນ້ຳຢູ່ນີ້ເລີຍ ແຕ່ວ່າຖາມແລ້ວມັນຮູ້ສຶກວ່າມັນກິນປຽບຫຼາຍໂພດພີ່ນ້ອງ. ຕອນແລກທາງທີມງານລົດຈົກຫັ້ນມາຈົກໃຫ້ອ້າຍຂອງບ່າວຕູນແມ່ນລ້ານຫ້າ 1,500,000. ບັດບ່າວຕູນຖາມ ບັດວ່າບັດນີ້ 2 ລ້ານ ໂອ້ຍ ບ່າວຕູນກໍເລີຍຄິດວ່າ ໂອ້ ບໍ່ຈົກກໍໄດ້ ມີແຕ່ວ່າອາໄສນຳພີ່ນຳນ້ອງ ອ້າຍເອື້ອຍນ້ອງ ຖ້າມີເວລາໃຫ້ເພິ່ນມາຂຸດຊ່ອຍ ຂຸດຊ່ອຍຢູ່ລະຫວ່າງນີ້ ຂຸດສ່ຳທີ່ຂຸດໄດ້ພີ່ນ້ອງ ຂຸດສ່ຳທີ່ຂຸດໄດ້ ແລ້ວກະຫຼັງຈາກນັ້ນກໍຈຶ່ງກໍ່ຂຶ້ນ ກໍ່ຂຶ້ນເທົ່າອັນນີ້ເລີຍ ມັນກໍສູງແຮງເລີຍ ເທົ່າຄານນີ້ເລີຍ ກໍ່ຂຶ້ນນີ້ ມັນກໍສູງແຮງແຫຼະ ເພາະວ່າຫ້ອງນ້ຳມັນຢູ່ເທິງເດ້ ຢູ່ນີ້ຫ້ອງນ້ຳ ຫ້ອງນ້ຳມັນຢູ່ນີ້ ແລ້ວກະຊິເຮັດບ່ອນດຽວເລີຍ ເປັນສອງຫ້ອງພີ່ນ້ອງ ຊິຂຸດເປັນສອງຫ້ອງ ກໍ່ສອງຫ້ອງເອົາ ຫ້ອງໜຶ່ງເປັນຂອງຫ້ອງນ້ຳ ຫ້ອງໜຶ່ງເປັນຂອງລ້າງຖ້ວຍລ້າງບ່ວງຢູ່ນີ້ ແລ້ວຊິເຮັດທໍ່ລະບາຍມານີ້ເລີຍ ແລ້ວກະຫ້ອງຂອງລ້າງຖ້ວຍລ້າງບ່ວງກັບຊັກເສື້ອຜ້າ ຫຼືວ່າອາບນ້ຳແມ່ນຫ້ອງດຽວ ຂອງຂັບຖ່າຍຫ້ອງໜຶ່ງ ຂອງລ້າງຖ້ວຍລ້າງບ່ວງ ແລ້ວກະອາບນ້ຳຫ້ອງໜຶ່ງນີ້. ສຳລັບປະຕູອອກ ປະຕູອອກທາງຫຼັງແມ່ນປະຕູຢາກເຮັດຢູ່ເບື້ອງນີ້ ປະຕູອອກທາງຫຼັງເຮັດຢູ່ເບື້ອງນີ້ ເຮັດຢູ່ເບື້ອງນີ້ເອົາ ເພາະວ່າອະນາຄົດເຮົາບໍ່ຮູ້ວ່າຊິໄດ້ເຮັດຫຍັງຢູ່ເບື້ອງນີ້ ບາງເທື່ອກະ ເພາະວ່າຫ້ອງຄົວນີ້ແມ່ນຫ້ອງຄົວແບບວ່າເຮົາບໍ່ໄດ້ໃສ່ ເອີ້ນວ່າບໍ່ໄດ້ໃສ່ໄຟ ບໍ່ໄດ້ໃສ່ຟືນ ບໍ່ໄດ້ໃສ່ຖ່ານ ໃສ່ລະບົບ ຖ້າເປັນ ແມ່ນສົມມຸດວ່າເຮັດກິນເຮັດຢາກແບບລະບົບໄຟຟ້າ ລະບົບແກັສ ແມ່ນຢູ່ໃນນີ້ ຖ້າລະບົບມີຄວັນ ລະບົບຖ່ານ ລະບົບຟືນ ແມ່ນຢູ່ນອກນີ້ ເປັນຫ້ອງຄົວຕ່າງຫາກອີກຢູ່ນອກ. ອັນນີ້ກໍຄ່ອຍວ່ານຳຫຼັງພີ່ນ້ອງ ດຽວກໍເຮັດກະຕ໊ອບກະຕູບກໍໄດ້ ໂຕນີ້ ໂຕຫ້ອງຄົວຢູ່ນອກນີ້ ໂຕດັງໄຟດັງຟືນຫັ້ນນະ ຢູ່ນອກຢູ່ບ່ອນນີ້ ກໍປະມານນີ້ພີ່ນ້ອງເນາະ. ກະສຳລັບເຫຼັກ ສຳລັບເຫຼັກອີ່ຫຍັງກະໜ້າຈະພໍດີ ຫຼືຄັນບໍ່ພໍດີກະຍັງໄດ້ຊື້ຕື່ມ ບັດເທຄານ ຄານຫຍັງເນາະ ເອີ້ນຄານ 10 ບໍ່? ແມ່ນ ບັດເທຄານ 10 ຄັນບໍ່ພໍນີ້ກໍຍັງໄດ້ຊື້ຕື່ມ ເພາະວ່າຍັງໄດ້ເທຄານ 10 ໄປເດ້ ກໍບໍ່ຫຼາຍດອກ ໂທນ ເທີ ໃຫ້ທາງຊ່າງເພິ່ນກັບກະກຽມ ແລ້ວກະມັດມ້ຽນເຄື່ອງເພິ່ນແລ້ວກ່ອນ ແລ້ວຈຶ່ງມາຄຸຍກັນ. ໄປຕຸ້ຍເມືອໄປເດີ ຊິເມືອນຳຮອດເຮືອນເລີຍ. ນີ້ ບາງເທື່ອບ່າວຕູນເວົ້າບໍ່ເຫັນພາບນະ ຈັກໜ້ອຍໃຫ້ອ້າຍຕຸ້ຍເປັນຄົນເວົ້າ ໃຫ້ເຫັນພາບເລີຍວ່າລັກສະນະເຮືອນແບບໃດ. ໂອ້ຍ ຊ່າງຊິຍອມເດີ ສຳເລັດຮຽບຮ້ອຍເນາະ ມັດມ້ຽນເຄື່ອງຂອງຕົວໃດມັນອັນນັ້ນ ມັດມ້ຽນເລີຍເດີ. ຖືວ່າເຫຼືອສອບໜຶ່ງປູນ ເຫຼືອທີ່ສຳລັບເທຄານ ແລ້ວກະເທຄານຝາຊາວນີ້ ນັ້ນເຫຼືອແຕ່ສອບໜຶ່ງພຸ້ນ ພີ່ນ້ອງເອີຍ ເຫຼືອ. ເບິ່ງແລ້ວຮູ້ສຶກແບບວ່າພູມໃຈ ພີ່ນ້ອງເອີຍ ແບບພູມໃຈອີ່ຫຼີເລີຍ ແບບໂດຍທີ່ເຮົາບໍ່ຄິດວ່າເຮົາຊິມີແບບນີ້ເນາະ. ບ່າວຕູນແຕ່ກີ້ນີ້ ຄວາມຄິດບ່າວຕູນໃນຫົວມີແຕ່ເຮັດແນວໃດກໍໄດ້ໃຫ້ຊີວິດຕົວເອງດີຂຶ້ນ ແຕ່ບໍ່ເຖິງຂັ້ນວ່າໄດ້ເຮືອນພີ່ນ້ອງ ເພາະວ່າເຮົາຍັງບໍ່ທັນໄດ້ມີນະ. ຄືໂຕນີ້ກໍບໍ່ມີຄືກັນ ແຕ່ວ່າກໍດ້ວຍຄວາມໂຊກດີ ມີຜູ້ໃຫຍ່ເພິ່ນມາຊ່ອຍເຫຼືອພີ່ນ້ອງ ເພິ່ນມາຊ່ອຍເຫຼືອທາງບ່າວຕູນ. ດຽວຈະມີອີກຄລິບໜຶ່ງ ບ່າວຕູນຊິສະຫຼຸບໃຫ້ຮູ້ວ່າທັງເບິດທັງມວນໃຊ້ຈ່າຍສ່ຳນີ້ແມ່ນໃຊ້ຈ່າຍຫຼາຍປານໃດແລ້ວ. ດຽວຊິສະຫຼຸບອີກຄັ້ງໜຶ່ງ ລວມກັບນີ້ແຫຼະ ຊື້ຊາຍກໍສອງຄັ້ງແລ້ວ ຊື້ຊາຍຄັ້ງທີ່ແລ້ວນີ້ເບິດ ນີ້ຊື້ມາຕື່ມອີກ ກະ 2,700,000 ຊື້ນີ້. ດຽວບ່າວຕູນຊິມາສະຫຼຸບອີກຄັ້ງໜຶ່ງວ່າທັງເບິດທັງມວນທີ່ຊື້ມາທັງເບິດທັງມວນແມ່ນເທົ່າໃດ ລວມທັງໝົດກັບນ້ຳຫັ້ນເລີຍ ຕູນສະຫຼຸບເລີຍວ່າເທົ່າໃດ ທີ່ແບບໜ້າຕາສ່ຳນີ້ ເຮົາໃສ່ງົບຫຼາຍປານໃດ. ດຽວຈະມີອີກຄລິບໜຶ່ງ ບ່າວຕູນຊິສະຫຼຸບໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນ ພີ່ນ້ອງເນາະ. ໂອເຄ ຕອນນີ້ກະທາງຊ່າງເພິ່ນມັດມ້ຽນເຄື່ອງຂອງຮຽບຮ້ອຍແລ້ວ ເພິ່ນກະຊິກະກຽມເມືອ. ບ່າວຕູນກໍບໍ່ໄດ້ຊື້ຂອງກິນຂອງຢາກເພິ່ນ ເພາະວ່າເພິ່ນກໍຊິໄດ້ເມືອກິນເຂົ້າທາງຢູ່ເຮືອນຢູ່ຊານເພິ່ນລະ. ຖ້າເພິ່ນກິນເຂົ້າຢູ່ນີ້ ບ່າວຕູນກໍຊິຊື້ ແຕ່ວ່າເພິ່ນວ່າເພິ່ນຊິອອກເມືອເລີຍ ບ່າວຕູນກໍບໍ່ໄດ້ຊື້. ໂອເຄ ໄປຫາທາງຊ່າງເພິ່ນເລີຍ. ແລ້ວກໍຊິໄດ້ເວົ້າເລີຍ ຊິໄດ້ຖາມທາງຊ່າງເພິ່ນວ່າມີຫຍັງແດ່. ໂອເຄ ພີ່ນ້ອງເນາະ ກະຮຽບຮ້ອຍ ໃໝ່ນີ້ເດີ ເດີ ຕາມສະບາຍ ຕາມສະບາຍ. ບັດນີ້ກະ ເອົ້າ ອ້າຍຕຸ້ຍ ລຸກຕິ. ໂອ້ຍ ສຳຜັດບໍ່ເປັນນະເວີຍ. ໄລ່ແລ້ວບໍ່ອ້າຍຕຸ້ຍ? ໄລ່ແລ້ວບໍ່ເຫຼັກ? ກໍໄລ່ແນວນັ້ນແຫຼະ. ມີເຫຼັກຫຍັງແດ່ນ້ອງຢາກຮູ້? ມີ 4x8 ກັບ 4x4. 4x8 ກັບ 4x4. ແມ່ນ. 4x8 ຈັກໂຕ 4x4 ຈັກໂຕ? 35 ໂຕ 4x8 ນະ. 4x8 35. ແມ່ນນະ ກັບ 4x4 ນີ້ 4x4 40 ໂຕ. ບັດນີ້ກະຢາກຮູ້ລາຄາ ພວກອ້າຍພໍຮູ້ຢູ່ບໍ່ລາຄາປະມານເທົ່າໃດ? ແຕ່ວ່າອັນນີ້ແມ່ນລາຄາຄ່າວໆເດີພີ່ນ້ອງເດີ. ກະຕົວຈິງແມ່ນບ່າວຕູນຊິໄດ້ໄປຖາມຢູ່ຕະຫຼາດຕື່ມວ່າເທົ່າໃດ ແຕ່ວ່າຕອນນີ້ກະໃຫ້ທາງພວກອ້າຍເພິ່ນລອງໄລ່ເບິ່ງກ່ອນຄ່າວໆວ່າລາຄາເທົ່າໃດ ແລ້ວກະມາເບິ່ງວ່າທັງເບິດເຫຼັກນີ້ ຄັນຊື້ໃຊ້ງົບເທົ່າໃດ ພີ່ນ້ອງເນາະ. ໂອ້ ລະບົບແຕ້ມເຮືອນເລີຍ. ລະບົບແຕ້ມເຮືອນເລີຍເນາະ. ແຕ່ 4x4 ກັບ 4x8. ຄືອ້າຍຕຸ້ຍ ເຫຼັກນີ້ມັນມີປະເພດບໍ່ອ້າຍຕຸ້ຍ? ມີ 1.3 1.5 ແລ້ວກໍ 1.8. ບໍ່ ຄວາມໝາຍມັນມີຕົວແບບ ຄວາມໝາຍຄືແບບມີຕົວດີ ຕົວບໍ່ດີ ຕົວປານກາງບໍ່ ນັ້ນນີ້? ແມ່ນໆໆ. ມີແນວນັ້ນເນາະ. ອໍ ມັນລຸ້ນດີແດ່ກໍ 1.8 ມິນຫັ້ນ. ດີແດ່ ກໍເຮົາບໍ່ມີເງິນກໍເອົາລຸ້ນກາງໆຊະ. ຖ້າລຸ້ນບໍ່ດີກໍຂີ້ຮ້າຍໂພດອີກ. ແມ່ນ ມັນບາງ ບາງ ຢ້ານເວລາຈອດມັນຊິບໍ່ຕິດ ແລ້ວກໍມັນແຕກແດ່. ຈອດໄດ້ ບໍ່ເປັນຫຍັງ ຈອດບາງກໍໄດ້ ໜາກໍໄດ້. ແຕ່ວ່າອ້າຍຕຸ້ຍນີ້ຈອດໄດ້ໝົດ. ຈອດບໍ່ໄດ້ແຕ່ສັງກະສີ. ອັນນີ້ແມ່ນໄລ່ສະເພາະເຫຼັກ ໂຄງສ້າງເຫຼັກ ພີ່ນ້ອງເອີຍ ບໍ່ກ່ຽວກັບຫຼັງຄາ ຫຼືວ່າສັງກະສີ ຍັງບໍ່ທັນໄລ່ ໄລ່ແຕ່ສະເພາະໂຄງສ້າງເຫຼັກຊື່ໆ. ຕອນນີ້ອ້າຍແດງກຳລັງໂທຫາທາງເຈົ້າຂອງຮ້ານເພິ່ນ ເຈົ້າຂອງຮ້ານທີ່ເພິ່ນຂາຍເຫຼັກຂາຍຫຍັງນີ້ແຫຼະ ຊິໂທຖາມວ່າລາຄາເທົ່າໃດ ທາງ ເພາະວ່າເຫຼັກຕາມທີ່ອ້າຍຕຸ້ຍເພິ່ນຈົດໄວ້ ເພາະວ່າຢາກຮູ້ວ່າຊິໄດ້ໄລ່ເລີຍນະ ຕອນນີ້ວ່າເຫຼັກມັນມີເທົ່ານັ້ນໂຕ ແລ້ວກໍໃຊ້ເງິນປະມານເທົ່າໃດ. ຮັລໂຫຼ ອັນນີ້ຢາກຖາມເຫຼັກອັນນ່າ 4x8 ຢູ່ເຮືອນມີບໍ່? ເສັ້ນໜຶ່ງເທົ່າໃດ? ມີ ມີ ມີ. ເອີ ດຽວ ຈັກແມັດ ຈັກແມັດ? ນັ້ນແຫຼະ 1.5 1.5. ໂອ້ 1.5 ບໍ່ມີໃດ໋. 1.5 ແມ່ນໜາໄດ໋ເຫຼັກຕົວນັ້ນ. ແມ່ນ ແລະ 1.2 1.4 ຄືມີຢູ່ 1.2 1.4 ຄືມີຢູ່. 1.4 ຫັ້ນເທົ່າໃດ? ເສັ້ນໜຶ່ງ. ບໍ່ໝັ້ນໃຈ ເຮົາບໍ່ໄດ້ຢູ່ເຮືອນເດ້ ເຮົາຢູ່ອັນນີ້ ເຮົາຢູ່ກາງທາງ ລົດເມຢູ່ກາງທາງ. ໂອ້ ອັນເວົ້າຄ່າວໆກ່ອນເບິ່ງ. ໂດຍ ຄ່າວໆກ່ອນກໍໄດ້ລາຄາ. ຢູ່ໃນ 200,000 ປາຍ 250,000 ນີ້ແຫຼະ ຄັນ 1.4 ນີ້. ໂອເຄ 250,000 ໂອເຄ ຂຽນເລີຍ 250,000 ເລີຍ. 230,000 ໂອເຄ ໂອເຄ ຄັນວ່າ 250,000 ບາງທີຊິໄດ້ຕັດຫຼັງຄາຫຍັງ ຊິໄດ້ເອົານຳໝູ່ນະ ນີ້. ອໍ ຄັນວ່າເຈົ້າຂອງເພິ່ນວ່າເອົາ ເຮົາກໍຊິໄດ້ສັ່ງ ຄັນວ່າເຈົ້າຂອງວ່າບໍ່ເອົາ ເຮົາກໍຊິບໍ່ໄດ້ສັ່ງ. 4 ຄູນ 4 ເດ້. ບັດ 4 ຄູນ 4 ເດ້. 4 ຄູນ 4 ມີ 145,000 ແຫຼະ. 145,000. ເອົາຊິມຸງກະເບື້ອງບໍ່? ແມ່ນໆ ອັນນ່າ ມຸງສັງກະສີນີ້ແຫຼະ. ອາລູຊິງ. ໂອ້ 145,000 ກໍມີ 125,000 ກໍມີ ຄັນມຸງສັງກະສີ. ສັງກະສີນຳໝູ່ກໍຄືກັນ ແຕ່ວ່າຢູ່ຮ້ານ. ຮະ? ນຳໂຕກໍສັງກະສີນີ້ກໍຄືກັນ ແຕ່ວ່າຢູ່ຮ້ານ. ແມ່ນ ແມັດໜຶ່ງ 60,000. ໂອເຄ ໂອເຄ ຄັນວ່າອັນນັ້ນນະ ຊິໄດ້ສັ່ງນຳໝູ່ນະ ແມັດໜຶ່ງ 60,000 ເນາະ. ແມ່ນ. ໂອເຄ ໂອເຄ ຂອບໃຈ ຂອບໃຈ. ສີແມັດໜຶ່ງເທົ່າໃດ? 60,000. ແມັດໜຶ່ງ ດີກວ່າເນາະ. ໄດ້. ຊື້ຫັ້ນ 70. ແຕ່ວ່າມັນ ເຮົາກໍເບິ່ງຄັນອັນນັ້ນອີກ ຄຸນນະພາບອີກ. ບໍ່ ມັນຄັນໂຕດີກໍປະມານ ໂຕດີ 70 ປາຍນີ້ແຫຼະ. ໂອເຄ ຕຸ້ຍລອງຄູນເບິ່ງທັງໝົດເລີຍ ລາຄາທັງໝົດເທົ່າໃດ? ຄູນເບິ່ງ ຄູນ ໂອ້ຍ ບໍ່ເປັນຄູນເດີ ແນວໃດເດ້ ຄູນມັນນີ້ 250,000 250,000 ຄູນ 35 ແນວນັ້ນບໍ່? ກໍແນວນັ້ນ. ຄູນໂຕ ລາຄາຄູນໂຕ. ຄູນໂຕບໍ່? ໂດຍ ລາຄາຄູນເທົ່າໃດໂຕ? ສົມມຸດວ່າ 50 ໂຕກໍ 250,000 ຄູນ 50. 8,750,000 ນີ້. ຂຽນທາງຫຼັງກໍໄດ້ຕຸ້ຍ. ແປດ ຢ່າງກໍໄດ້. 8,750,000 ນີ້ 50,000 ກີບ ມັນຂ້ອຍຂຽນກໍຍັງບໍ່ຢາກເປັນນະ. ໄດ້. 150,000 ລ້ານ ແສນ ໜຶ່ງລ້ານ ຄູນ 6 ລ້ານ ຫຼື ຫົກເຕັມແລ້ວນີ້. ມາ 4 ຄູນ 4 ແມ່ນບໍ່? 4 ຄູນ 4 6 ລ້ານ. ບວກ 8 ລ້ານ. ບວກໃຫ້ 8 ລ້ານ. ພໍດີລອງໄລ່ກັບສັງກະສີເລີຍ ໄອ້ຕຸ້ຍ. 8,700,000 ກ່ອນ ໄລ່ຕົວນີ້ກ່ອນ. ຍັງບໍ່ທັນແລ້ວຫວາ? ເມົາເລີຍຕຸ້ຍ ເມົາເລີຍຈັ່ງໃດ? ໃສ່ທາງຫຼັງກໍໄດ້ ລວມຍາດ. 6 ລ້ານ. 6 ລ້ານ 6 ລ້ານບວກ. 6 ລ້ານບວກໃຫ້ 8,750,000 50,000 ເທົ່າໃຫ້ 14.7 50,000 ກີບ. ເຫຼັກ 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 ເຫຼັກສັງກະສີ. ສົມມຸດສັງກະສີ ສີມັນຖືວ່າ 12 12 14 14 ແມັດ 14 ມັນ 14 ມັນຖືຈະແຜ່ນ ແປດ ແປດ ເກົ້າ 10 10 ແຜ່ນ. 14 ແມັດ. ເຈັດ ເອົາສອງຊົ່ວເນາະ. ໄດ້. ເຈັດ ເຈັດ 14 ແຜ່ນ ເອີ 14 ແມັດ 20 ແຜ່ນ. ສອງຊົ່ວ ສອງຊົ່ວນີ້ມັນບໍ່ໄດ້ເດ້ ໂຕນີ້ຈະໄລ່ ເຮົາໄລ່ຊົ່ວໜຶ່ງໂລດ. ໂຕນີ້ນີ້ກະຕ່າງອີກ. ໂຕນັ້ນພາກຕ່າງນະວະ. ໄດ້. ມານີ້ໄລ່ວ່າ 4 ແມັດລົງມາ. ນີ້ ສາມ ເຈັດ ເຈັດ ແປດ ເກົ້າ ເກົ້າ 11 ແມັດ. ຫ້ອງຕົວນີ້ ຫ້ອງຕົວນີ້ນີ້ 3 ແມັດ 5 ເນາະ. 3 ແມັດ 5 7 ແມັດ 7 ກັບຕົວ 2 ແມັດນັ້ນ 2 ແມັດ ໄລ່ຫຼັງຄາຕ່າງເດ້ 2 ແມັດ. 9 ແມັດ 9 ແມັດ ມັນ 8 9 9 10 11 11 ແມັດ 11 ແມັດ 10 ແຜ່ນ 10 ແຜ່ນ 10 ແຜ່ນ ມັນ ຕົວນີ້ 3 ແມັດ 5 3 ແມັດ 5 4 ແມັດ 4 ແມັດ 10 ແຜ່ນ. ໂອເຄ ພີ່ນ້ອງ ໃຫ້ທາງຊ່າງຕຸ້ຍເພິ່ນໄລ່ກ່ອນ. 10 ແຜ່ນ 60 ບໍ່? ລາຄາສັງກະສີ ເອົາລາຄາໂຕໄລ່ສູງກໍໄດ້. ເອົາລາຄາ ສົມມຸດວ່າ 70 ຊະ. ເອົາ 75 ຊະ. ເອົາ 75 ແມ່ນ. 75 ພັນ. 75. ມັນບໍ່ມີເດ້ 75 85 ພຸ້ນນະ ໝໍ້ແພງ ຄືຢູ່ເຮືອນນ້ອງບອງ. ແມ່ນ ຕົວນັ້ນຕົວດີແລ້ວ. ຕົວນັ້ນບໍ່? ແມ່ນ ເອົາຕົວນັ້ນນະ 85. ບໍ່ແມ່ນ 98 ບໍ່? ບໍ່ ບໍ່ ນ້ຳມັນ 85 ສ່ຳນັ້ນ. ອໍ ຕົວດີສ່ຳນັ້ນ. 85 ບໍ່? ແມ່ນ. 85. ຕາມຄຶດຫັ້ນນາ ຂອງແນວຕົວນີ້ນີ້ມັນກໍຊິຂຶ້ນສ່ຳນັ້ນແຫຼະ 85 ເຮົາໄລ່ສູງແຫຼະ. ແມ່ນ. ບາງທີມັນຊິສູງກວ່າຫັ້ນກໍມີ ເຮົາເວົ້າບໍ່ໄດ້. 10. ຕ້ອງໄດ້ລົມກັນ. ເອົາ 85 ພັນເນາະ. ແມັດໜຶ່ງ 1 ແມັດ 85 ພັນເນາະ. ໂດຍ. ເອົາ 85 ພັນກີບ. ນ້ອຍ ທຸກຢ່າງເລີຍຂະໜາດນີ້ 85 ພັນກີບ ອັນນີ້ຄູນ 10 ມັນຖືກ 340 ພັນ ມັນຖືກ 3 ລ້ານ 4 ຕົວນີ້ 3 ລ້ານ 4 ແສນ ແມ່ນບໍ່? ແມ່ນນະ 2 ກິດ 11 750. 4 10 12 7 50 ອີກ ຕະປູອີກ ຍັງບໍ່ທັນໄດ້ໄລ່ເດີ ຕະປູມັນຊິຖືກຈັກ ແຕ່ວ່າເຂົາຖາມເຂົາ ເຂົາກໍຮູ້. ໂດຍ ໆ ຕົວນັ້ນ ຕະປູຍັງພຽງວ່ານຳຫຼັງ. ຕະປູລົບຂ້າງ ລົບອັນນັ້ນ ປັນລົມ ປັນຊາຍມັນ. ໄປແລ້ວ ໄປເລີຍ. ສ່ຽງໄປແລ້ວ. ໂອເຄ ເອົາສ່ຳນັ້ນກ່ອນກໍໄດ້ ສ່ຳນັ້ນກ່ອນກໍໄດ້. ໂອເຄ ເອົາ ບວກເລີຍ ເທົ່າໃດ? ລວມເລີຍກັບອັນ ລວມເລີຍກັບເຫຼັກ. ແມ່ນໆ ລວມເລີຍກັບເຫຼັກກັບອັນນັ້ນ. ເປັນຢູ່ບໍ່ບວກ ໃຊ່ລະ ປະມານເທົ່ານີ້ພີ່ນ້ອງເອີຍ ນີ້ ມັນ 14750. 14750 ບວກ 12750. 00 ບວກ 12 7 5 0 0 0 0 0 27 500. 27 ລ້ານ. 27 500 ອັນນັ້ນລວມເນາະ. ໂດຍ. 27 500 ແສນ 500 ແສນກີບ. ໂອເຄ ລຽບຮ້ອຍພີ່ນ້ອງເອີຍ ດຽວບ່າວຕູນຊິອ່ານອີກຄັ້ງໜຶ່ງພີ່ນ້ອງເນາະ. ສຳລັບເຫຼັກລວມທັງໝົດ ລວມເປັນລາຄາເລີຍພີ່ນ້ອງເອີຍ ລາຄາທັງໝົດແມ່ນ 14,750,000 ແລ້ວກະສັງກະສີແມ່ນ 12,750,000 ລວມທັງໝົດແມ່ນ 27,500,000 ພີ່ນ້ອງເນາະ. ໂທ້ 27,500,000 ໂອເຄ ປະມານນີ້ພີ່ນ້ອງ. ຂໍຂອບໃຈພວກອ້າຍຫຼາຍໆເດີ ທີ່ໄລ່ໃຫ້ເດີ. ດຽວເປັນຈັ່ງໃດ ບ່າວຕູນກໍຊິຊອກ ໂຕນີ້ກ່ອນ ຫຼັງຈາກທີ່ຊອກໂຕນີ້ໄດ້ ແລ້ວກະຈຶ່ງມາເວົ້າກັນເລື່ອງລາຄົມລາຄາ ຖ້ານ້ອງໃຫ້ພວກອ້າຍມາຕັດຫຼັງຄາໃຫ້ຫຍັງຫັ້ນນະ ແລ້ວຈຶ່ງເອີ້ນອ້າຍມາອີກຄັ້ງໜຶ່ງ ແລ້ວກໍຈຶ່ງມາລົມລາຄາ ວ່າຊິເອົານຳເທົ່າໃດ ຫຼືບອກຕອນນີ້ໄດ້ບໍ່ ສົມມຸດວ່າຕັດຫຼັງຄາເທົ່າໃດ? ໄອ້ຕຸ້ຍ ລຸກມາ ລຸກມາ ເອົາເບິ່ງ ເອົາເບິ່ງ ອາຈານ ບໍ່ໄດ້ຍິນນະ ເຈົ້າເວົ້ານະ ບໍ່ໄດ້ຍິນນະ. 34 35 ເວົ້າມັນຕົວຈິງໂລດນະ. ເອີນະ ລຸກ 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 ບໍ່ຕ້ອງເກງໃຈນະ ລຸກມາເວົ້າເລີຍນະ. ໄອ້ຕຸ້ຍ ໂອ້ຍ ຍັງຂ້ອຍເດີ ເອົາ ຈັ່ງໃດ ສົມມຸດນະ ສົມມຸດວ່ານ້ອງໄດ້ ບໍ່ເຄີຍ ນ້ອງມີເງື່ອນໄຂແບບເງິນຕົນ ເອີຍ ເວົ້ານະ ສົມມຸດວ່ານ້ອງໄດ້ຄົບແລ້ວຕາມເງື່ອນໄຂອັນນີ້ ແລ້ວກະນ້ອງຫາພວກອ້າຍມາເຮັດ ມາຕັດຫຼັງຄາຈັ່ງຊີ້ ຕັດຫຼັງຄາແລ້ວກະມຸງເລີຍ ທັງຕັດທັງມຸງ ແມ່ນ ຕັດຫຼັງຄາກັບມຸງ ແອ້ມໂຕນັ້ນເນາະ ມັນແມ່ນໄລ່ລວມຫຼືບໍ່ ໂຕແອ້ມ ເອີ ທັນໄດ້ໄລ່ເດ້ ໂຕນັ້ນ ຍັງບໍ່ທັນໄດ້ໄລ່ເດ້ ທັນໄດ້ໄລ່ວະ ເປັນແປ້ນມາໂຊລາເດ້ ເອີ ຕອນນັ້ນຢ່າຟ້າວກ່ອນກໍໄດ້ ໄລ່ແຕ່ຕັດຫຼັງຄາກັບມຸງ ຖ້າມັນໄດ້ເຮັດ ເຮັດບາດດຽວນັ້ນເລີຍນະ ບາດດຽວເລີຍບໍ່? ຕ້ອງໄດ້ແອ້ມເລີຍເດ້ ແອ້ມສີ່ໜ້າ ສີ່ໜ້າ ແອ້ມມາໂຊລາ ບາດດຽວເລີຍໂຕນັ້ນ ບາດດຽວເລີຍເນາະ ຄັນວ່ານ້ອງມີໄມ້ເພດານຕີເລີຍທາງນອກ ລອບເລີຍກໍໄດ້ ເຮັດລອບເລີຍເພດານທາງນອກນະ ເອົາທາງໃນເຮົາເຮັດອີກບາດໜຶ່ງ ໂຕນີ້ມັນເຮັດຫຼັງຄາ ມັນຈຶ່ງງ່າຍເນາະ ມັນແມ່ນງ່າຍ ໂອເຄ ເອົາລາຄາຄ່າວໆເລີຍຊັ້ນ ເອົາສ່ຳ 50 50 ລ້ານ ແມ່ນ ມຸງ ທັງຕັດທັງມຸງ ແມ່ນ 50 ລ້ານ ແມ່ນ ປາດ ພີ່ນ້ອງ 50 ລ້ານ ຟັງບໍ່ຜິດ 50 ລ້ານກີບ 50 ລ້ານກີບ ບໍ່ຫຼາຍດອກ ແນວມັນເຮັດ ເວົ້າເລື່ອງຄວາມໄດ້ມຸມໄດ້ສາກ ຄວາມງາມນີ້ ເຮັດລະອຽດເດ້ ວຽກເປັນວຽກລະອຽດເດ້ໂຕນີ້ ໂດຍ ໂດຍ ງາມນຳຫຼັງຄາໃນເຮືອນ ໂດຍ ອັນນີ້ກະຄືຄ່າວໆ ລາຄາຕາມທີ່ຊ່າງຕຸ້ຍເພິ່ນເວົ້າ ແມ່ນຢູ່ທີ່ 50 ລ້ານກີບ ແມ່ນທັງມຸງ ທັງແອ້ມ ໂຕແອ້ມຫຍັງເອີ້ນ ແອ້ມສີ່ໜ້າ ແລ້ວກະທັງຕັດຫຼັງຄາ ແມ່ນລາຄາ 50 ລ້ານກີບ. ທັງນີ້ທັງນັ້ນກະຍັງບໍ່ແມ່ນ ຍັງບໍ່ໄດ້ຢືນຢັນວ່າ ທາງພວກອ້າຍມາເຮັດ ແຕ່ວ່ານີ້ມັນຖາມລາຄາກ່ອນ ຖາມລາຄາ ລາຄົມລາຄາກ່ອນໄວ້ລ່ວງໜ້າ ເພື່ອວ່າເງື່ອນໄຂຕາມທີ່ອັນນ່າ ອ້າຍຕຸ້ຍເພິ່ນຈົດໄວ້ ບ່າວຕູນໄດ້ຫັ້ນນະ ເພື່ອສົມມຸດວ່າບ່າວຕູນຢາກຫາທາງທີມງານອ້າຍຕຸ້ຍມາເຮັດ ກໍແມ່ນລາຄາແມ່ນປະມານນີ້ພີ່ນ້ອງເນາະ ຈະຖືກຫຼືບໍ່ຖືກກໍຄອມເມັນມາເບິ່ງພີ່ນ້ອງ. ໂອເຄ ປະມານນັ້ນແຫຼະອ້າຍ ກໍບອກຂອບໃຈຫຼາຍໆເດີ ອ້າຍແດງເດີ ຈ້າ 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 ອ້າຍແດງ ອ້າຍແນງນຳ ອ້າຍຕຸ້ຍ ກໍມີແຕ່ວ່າເຈີກັນມື້ມາມ້າງອັນນີ້ ມາຮັບຊັບເລີຍ ໂອເຄ ໂອເຄ ໂດຍ ມາຮັບຊັບເລີຍ 12 ລ້ານ ໂດຍ ໂອເຄ ນ້ອງກໍຊິໄດ້ເດີນທາງແລ້ວເດ້ພວກອ້າຍເດ້ ໂອເຄ ກໍບໍ່ໄດ້ຊື້ຂອງກິນຂອງຢາກມາໃຫ້ມື້ນີ້ ເພາະວ່າເບິ່ງແລ້ວຄືຊິແລ້ວອັນນະ ຕອນເຊົ້າອັນນະ ກໍມີແຕ່ວ່າຊິເອົາເງິນໃຫ້ໄປຊື້ຂອງກິນ ຝາກເຄື່ອງນຳ ໂດຍ ບໍ່ ໂອເຄ ເອົານຳຜູ້ໃດກໍໄດ້ ເອົາອ້າຍແດງ ໄປຊື້ຂອງກິນເດີ ຂອບໃຈ ຂອບໃຈ ໂດຍ ລົງໃຫ້ບ່ອນກະລາລົດອັນນັ້ນ ເປັນເງິນຫັ້ນ ໂດຍ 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 ຢູ່ຫົວເຊ ຫົວເຊ ບ່ອນໃດ ກະລາລົດນີ້ ກະລາລົດເຮັດໃໝ່ ແມ່ນນະ ຮູ້ຢູ່ບໍ່? ບ່ອນເຮົາໄປສູບຢາງ ໂອ້ ແມ່ນ ໜ້າຈະແມ່ນບ່ອນນັ້ນແຫຼະ ໂອເຄ ລົດໃຫຍ່ ທາງຊ້າຍມືໄດ້ໄປ ລົງໄປຕົງນັ້ນນະ ໂອເຄ ກັບກ່ອນເດ້ ບໍ່ແມ່ນກັບ ຂ້າງໆຫັ້ນບ່ອນເຄີຍເຮັດອັນນັ້ນ ຮ້ານນັ້ນກໍແມ່ນເຮືອນເພິ່ນ. ໂອເຄ ພີ່ນ້ອງເອີຍ ກະປະມານນີ້ໃນການຄິດໄລ່ຫຼັງຄາລວມທັງໝົດເລີຍ ທັງຄ່າສ້າງ ທັງຊື້ສັງກະສີ ທັງຕັດຫຼັງຄາ ແລ້ວກະແອ້ມຝາໜ້າ ເອີ້ນວ່າທາງຊ່າງເພິ່ນໄລ່ທັງໝົດກະເກືອບໆ 70 ລ້ານພຸ້ນແຫຼະ. ໂອ້ ພີ່ນ້ອງເອີຍເນາະ ບ່າວຕູນກະຈັກຊິຫາຍໃຈເຂົ້າຫາຍໃຈອອກວິທີໃດຈຶ່ງຊິໄດ້. ກະປະມານນີ້ພີ່ນ້ອງ ຕາມທີ່ບ່າວຕູນໄດ້ແຈ້ງໄວ້ ຕາມທີ່ທາງຊ່າງເພິ່ນໄລ່ພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ກ່ອນ. ກ່ອນໝົດກໍຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ໄປ ບາຍບາຍ ເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ໄປບ້ານປາໄລ.